ຮະ? ເອົ້າ ບໍ່ມີເຂົ້າ ເຂົ້າເບິດເລີຍບໍ? ໝົດແລ້ວ. ເອົ້າ ເວົ້າແຕ່ກະບາບກະເບາະ. ສະບາຍດີກ່ອນນະ ສະບາຍດີ ນົບມື ສະບາຍດີ FC. ຍັງບໍ່ທັນກິນເຂົ້າບໍ? ໂດຍ. ເຂົ້າເບິດ. ໝົດແຕ່ຕອນເຊົ້າ. ເບິດແຕ່ຕອນເຊົ້ານີ້. ມື້ເຊົ້ານີ້ກິນເຂົ້າກັບຫຍັງຊັ້ນນະ? ຜັກ. ກິນເຂົ້າກັບຜັກ. ໂອ້ ເບິ່ງກ່ອນເດີ. ດົງ. ຢູ່ບ້ານດົງ. ແລະ ອີຫຼ້າຊິບໍ່ໄດ້ໄປຊັ້ນບໍ ຫຼືວ່າຈັ່ງໃດ? ບໍ່ມີໃຜໄປສົ່ງ. ບໍ່ມີໃຜໄປສົ່ງ. ອ້າວ ແລ້ວເຈົ້າໄປຊຸມື້ນີ້ ເຈົ້າໄປຈັ່ງໃດນາງ? ຍ່າງ. ຍ່າງໄປ. ໂດຍ. ໄປກັບໃຜຫັ້ນນະ? ໄປກັບໝູ່. ໄປກັບໝູ່ຈັກຄົນ? ສີ່ຄົນ. ສີ່ຄົນ. ຍ່າງຈັກນາທີຈັ່ງຮອດໂຮງຮຽນ? ຈ້າງມັນ ລາວອັນນັ້ນເຮັດວຽກມັນ. ເຮັດວຽກມັນ. ໂດຍ. ມີຄົນຈ້າງລາວເລີຍ ລາວໄປເຮັດວຽກ. ບໍ? ໂດຍ. ໂອເຄ ດຽວເດີ ເຈົ້າເປັນຫຍັງກັບລາວ? ເປັນພີ່ນ້ອງກັນ. ເປັນພີ່ນ້ອງກັນ. ໂດຍ. ໂອເຄ ເຈົ້າຊື່ຈັ່ງໃດ? ແຕງຈິງ. ຊື່ຫຍັງເກາະ? ແຕງຈິງ. ຊື່ແຕງຈິງ. ແຕງຈິງ. ຈິງ. ໂດຍ. ໃຈດີ. ໃຈດີເນາະ. ໂອເຄ ເຈົ້າກໍຮຽນຄືກັນບໍ? ໂດຍ. ຍັງຮຽນຢູ່. ໂອ້ ມີແຕ່ຜູ້ມີການສຶກສາເບິດເລີຍ ພີ່ນ້ອງເອີຍ. ອັນນ່າ ເຈົ້າຮຽນຮອດສາຍຮຽນນຳກັນນີ້ບໍ? ຮຽນນຳກັນ ຫ້ອງດຽວກັນ. ຫ້ອງດຽວກັນເບິດເລີຍ. ໂດຍ. ອັນເຈົ້າຈັກປີແລ້ວນ້ອງ? 14 ປີ. 14 ຜູ້ນີ້ 13 ເນາະ. ໂດຍ. ອ່ະ ຜູ້ນີ້ເພິ່ນເວົ້າລາວໄດ້ນີ້ນະ. ເຂົາເປັນ ເຂົາເປັນຫຍັງ? ເຂົາເປັນລູກ ພໍ່ເປັນລາວ. ພໍ່ເປັນລາວ. ຫວຽດ. ໂດຍ. ເວົ້າຫວຽດກັນເນາະ. ບໍ່ໄດ້. ໂອເຄ ມາພີ່ນ້ອງ ມາກາບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນແລງໆເດີພີ່ນ້ອງເດີ. ສະບາຍດີກັນຢູ່ປ່າພູເດີພີ່ນ້ອງເອີຍ. ເປັນພາບທີ່ງົດງາມແຮງເນາະ ຢູ່ໃນແຖວບ້ານເຮົາເອງນີ້ຫາເບິ່ງຍາກ. ບ່າວລີມາເປີດຄລິບຢູ່ເຮືອນນ້ອງຄົນໜຶ່ງ ພໍດີທາງມາກັບອ້າຍຕຽງ ອ້າຍຕຽງເພິ່ນແນະນຳມາ ເພິ່ນວ່າໃຫ້ມາເບິ່ງນ້ອງ ມີຢູ່ສອງຄົນວ່າຊັ້ນ ທີ່ເອັນດູ ແລະ ໜ້າສົງສານ. ເພິ່ນເປັນເຄສໃໝ່ນະ ທີ່ອ້າຍຕຽງພໍ້ເພິ່ນຢູ່ໃນຫົນທາງບໍ ຫຼືວ່າຈັ່ງໃດນີ້ແຫຼະ. ບ່າວລີກໍເລີຍຊິຖືໂອກາດມາຢ້ຽມຢາມຖາມຂ່າວນ້ອງເພິ່ນກ່ອນ. ຈັກຊື່ແນວໃດລະ ລືມຊື່ແຫຼະ. ເຮືອນນ້ອງເພິ່ນຢູ່ຝັ່ງພຸ້ນ ຢູ່ຫຼັງນ້ອຍໆ ແຕ່ວ່າເພິ່ນຮູ້ສຶກວ່າມັນລົມກັນຫຼາຍຄົນ. ດຽວມື້ໜ້າຈັ່ງຊິຍ່າງໄປຫາເພິ່ນຢູ່ເຮືອນ ແຕ່ວ່າມີແຂກມາຢູ່ແຊວໆ ຈັກເພິ່ນເວົ້າວຽກກັນບໍ່. ແຕ່ວ່າບ່າວລີກໍເລີຍນັດນ້ອງເພິ່ນມານັ່ງຢູ່ພີ້ ດຽວມາຄຸຍກັນ. ຄອບຄົວເພິ່ນເປັນຈັ່ງໃດ ທີ່ໄປທີ່ມາກໍຍັງບໍ່ທັນຮູ້ແຫຼະ. ຊິມາຄຸຍນຳນ້ອງເພິ່ນກ່ອນ. ມາຊິຄ່ຳແດ່ໜ້ອຍໜຶ່ງ ຂໍອະໄພຫຼາຍໆເດີພີ່ນ້ອງເດີ. ຖ້າພາບມັນບໍ່ສວຍສົດງົດງາມ ກໍມື້ໜ້າຈັ່ງຊິມີໂອກາດຈັ່ງຊິມາໃໝ່ເນາະ. ມາຫານ້ອງເພິ່ນກ່ອນ. ອ້າຍ ກິນເຂົ້າແລງແລ້ວບໍ່ລະ? ຍັງຢູ່. ສະບາຍດີ. ບໍ່ມີເຂົ້າ. ຮະ? ເອົ້າ ບໍ່ມີເຂົ້າ ເຂົ້າເບິດເລີຍບໍ? ໝົດແລ້ວ. ເອົ້າ ເວົ້າແຕ່ກະບາບກະເບາະ. ສະບາຍດີກ່ອນນະ ສະບາຍດີ ນົບມື ສະບາຍດີ FC. ເອົ້າ ບໍ່ມີຈັກເມັດອີ່ຫຼີລໍນະ? ຮະ? ພາສາລາວ. ບໍ່ຮູ້ພາສາລາວ. ໂດຍ. ເບິ່ງ ອ້າຍຂໍໂທດເດີ ຂໍໜີບໄມແດ່. ຄືຜູ້ງາມແທ້ ບໍ່ຈັກພາສາລາວ ບໍ່ຈັກພາສາລາວໄດ້ ຍັງເວົ້ານຳອ້າຍໄດ້ຢູ່. ໄດ້ໜ້ອຍໜຶ່ງ. ໄດ້ບໍ່ຫຼາຍບໍ? ໂດຍ. ໃຜເວົ້າໄດ້ຊັ້ນນະ? ຜູ້ ໂອເຄ ເບິ່ງ ອ້າຍຫາໝ່ອງຕັ້ງກ້ອງກ່ອນ. ເອົາ ພາບຊັດ ສຽງຊັດບາດນີ້ ພີ່ນ້ອງເອີຍ. ເຈົ້າເວົ້າພາສາລາວບໍ່ຢາກໄດ້ຊະບໍ? ໂດຍ. ເປັນຫຍັງຈັ່ງເວົ້າບໍ່ໄດ້? ບໍ່ຮູ້. ເວົ້າໄດ້ແຕ່ພາສາລາວເທິງບໍ? ໂດຍ. ບໍ່ເປັນຫຍັງ ເວົ້າສ່ຳເວົ້າໄດ້ຫັ້ນແຫຼະ. ອີ່ຫຼ້າຍັງບໍ່ທັນກິນເຂົ້າບໍ? ໂດຍ. ເຂົ້າເບິດ. ໝົດແຕ່ຕອນເຊົ້າ. ເບິດແຕ່ຕອນເຊົ້ານີ້. ໂດຍ. ມື້ເຊົ້ານີ້ກິນເຂົ້າກັບຫຍັງຊັ້ນນະ? ຜັກ. ກິນເຂົ້າກັບຜັກ. ໂອ້ ເບິ່ງກ່ອນເດີ ອ້າຍ ໃຊ້ສະມາທິກ່ອນແປັບໜຶ່ງ. ເຈົ້າຊື່ຫຍັງ? ຊື່ໃຈດີ. ໃຈດີ. ໂດຍ. ນ້ອງໃຈດີ ໃຈດີຢູ່ບໍ່ລະ? ຊື່ງາມແທ້ ນ້ອງໃຈດີ. ແລະ ອາຍຸເທົ່າໃດແລ້ວລູກ? ອາຍຸ 13. ຫາກໍ 13 ປີໜຶ່ງ. ຍັງຮຽນຢູ່ບໍ່ຕອນນີ້? ຍັງຮຽນ. ຍັງຮຽນຢູ່. ໂອ້ ຮຽນຮອດ ປ.5 ຊັ້ນບໍ່ ເຈົ້າວ່າຫະ? ໂດຍ. ຊິຮຽນຮອດໃສ? ຫຍັງ? ຊິຮຽນຮອດ ມ. ຮອດ ຊິຮຽນຮອດໃສ? ບໍ່ມີລົດ. ບໍ່ມີລົດ. ເອົາ ຄັນປີໜ້າຂຶ້ນ ມ. ແລ້ວບໍ່ມີລົດໄປບັດນີ້. ໂດຍ. ໂອ້ ພີ່ນ້ອງເອີຍ ເຂົ້າບໍ່ມີຈັກດີ້ອີ່ຫຼີຫຼໍບໍ່ ດຽວນີ້ຫັ້ນນະ? ບໍ່ມີຈັກໂລເລີຍບໍ່? ຊິກິນໃສມື້ແລງຊັ້ນນະ? ບໍ່ ບໍ່ຮູ້. ອົດເອົາ. ອົດເອົາ. ໂດຍ. ເອົ້າ ຊ່າງວ່າແທ້ ເຮືອນອີ່ຫຼ້າຢູ່ຝັ່ງພຸ້ນບໍ່ ຫຼັງນ້ອຍໆຫັ້ນບໍ່? ຕົວຫຼັງນ້ອຍໆຫັ້ນບໍ່? ໂດຍ. ເຈົ້າຢູ່ຈັກຄົນລະ? ແມ່ ກັບແມ່ ກັບນ້ອງຂ້ອຍ. ພໍ່ເຈົ້າເດ? ຢູ່ພຸ້ນ. ມີພໍ່ມີແມ່. ໂດຍ. ມີເຈົ້າ ແລ້ວກໍມີນ້ອງ ເປັນຢູ່ສີ່ຄົນບໍ່? ໂດຍ. ອີ່ຫຼ້າເປັນລູກກົກບໍ່? ເປັນລູກຜູ້ກົກເນາະ. ພີ່ນ້ອງເຫັນຄົນຫຼາຍຄົນກໍເລີຍວ່າມື້ໜ້າດຽວອ້າຍຊິໄປຢ້ຽມຢູ່ພຸ້ນເດີ. ຄັນມີໂອກາດແລ້ວຊິໄປຢ້ຽມຢູ່ພຸ້ນ. ມື້ອື່ນເຂົ້າໂຮງຮຽນບໍ່? ມື້ອື່ນຄູວ່າບອກ ມື້ວັນຈັນເຂົ້າຮຽນ. ມື້ອື່ນວັນຫຍັງຫື? ມື້ອື່ນວັນພະຫັດ. ເພິ່ນຢຸດບໍ່? ເພິ່ນພັກບໍ່? ໂດຍ. ຄູມີວຽກຊິ. ອັນຢູ່ບ້ານ ຮຽນຢູ່ບ້ານ ຢູ່ລຸ່ມນີ້ ບ້ານສະກີນີ້. ໂດຍ. ຄັນຮຽນ ມ. ໄປຮຽນຢູ່ໃສ? ຢູ່ບ້ານດົງ. ຢູ່ບ້ານດົງ. ແລະອີ່ຫຼ້າຊິບໍ່ໄດ້ໄປຊັ້ນບໍ່ ຫຼືວ່າຈັ່ງໃດ? ບໍ່ມີໃຜໄປສົ່ງ. ບໍ່ມີໃຜໄປສົ່ງ. ອ້າວ ແລ້ວເຈົ້າໄປຊຸມື້ນີ້ ເຈົ້າໄປຈັ່ງໃດນາງ? ຍ່າງ. ຍ່າງໄປ. ໂດຍ. ໄປກັບໃຜຫັ້ນນະ? ໄປກັບໝູ່. ໄປກັບໝູ່ຈັກຄົນ? ສີ່ຄົນ. ສີ່ຄົນ. ຍ່າງຈັກນາທີຈັ່ງຮອດໂຮງຮຽນ? ບໍ່ຮູ້. ສົມມຸດຍ່າງແຕ່ 7 ໂມງນີ້ 7 ໂມງເຄິ່ງຮອດບໍ່? ຮອດ. ຮອດ. ປະມານ 30 ນາທີ ຟັງວ່າ. ໄດ້ພີ່ນ້ອງ ເປັນເບິດລະຕິ? ຫຍັງ? ຂຽນເປັນເບິດລະບໍ່? ຂຽນເປັນ ຍັງບໍ່ຮູ້ອ່ານ. ຍັງບໍ່ຮູ້ອ່ານ ຂຽນເປັນຊື່ໆ. ຜູ້ສອງຄົນນະຮູ້ອ່ານ. ໃຜສອງຄົນ? ນາງລຽງກັບນາງຕະຈິງ. ໝູ່ເຈົ້າບໍ່? ໂດຍ. ໂອ້ ຄືນ້າບ່າວນີ້ ນ້າບ່າວຊື່ບ່າວລີເດີ. ໂດຍ. ນ້າບ່າວຊື່ບ່າວລີ ນ້າບ່າວນະເປັນນ້ອງບ່າວຕຽງເດີ. ໂດຍ. ຂຽນເປັນຢູ່ລະວ່າບ່າວລີຊິ? ບໍ່ທັນໄດ້ບໍ່? ຍັງບໍ່ທັນຂຽນເປັນ. ບວກເລກລົບເລກເປັນບໍ່? ບໍ່ທັນໄດ້ຊ້ຳ ບໍ່ວ່າຮອດ ປ.5 ເລີຍ. 7 ຟັງອ້າຍຊິຖາມ 7 ກັບ 9 ບວກໃສ່ກັນເທົ່າໃດ? ບໍ່ຮູ້. ເອົ້າ ຄັນ 5 ບວກ 5 ເທົ່າໃດ? 10. ເປັນ 10. 10 ບວກ 5 ເທົ່າໃດ? ບໍ່ວ່າ 10 ກັບ 5 ບວກໃສ່ກັນເປັນເທົ່າໃດ? ເອົາລອງນຶກກ່ອນ. ຊື່ໆ ຊື່ໆແຮງນີ້ເນາະ. ບໍ່ຮູ້. ບໍ່ຮູ້ຊ້ຳ. ໂອ້ ໂອເຄ ບໍ່ເປັນຫຍັງ ຄ່ອຍຮຽນໄປ. ຄັນວ່າມີເງິນຮ່ຳເງິນຮຽນແຫຼະ ອີ່ຫຼ້າຢາກຮຽນຮອດ ມ.4 ຫຼື ມ.7 ຫຼືວ່າຊິອອກແລ້ວ? ອອກ. ຊິອອກແລ້ວ ປີໜ້ານີ້ຊິອອກແລ້ວ. ໂດຍ. ອອກມາເຮັດຫຍັງ? ອອກບໍ່ຮູ້ໜັງສື. ບໍ່ຮູ້ແຕ່ວ່າແຮງຮຽນ ບໍ່ຮູ້ແຮງຮຽນແຕ່ວ່າ. ໃຜເອົາເງິນໃຫ້ເຈົ້າໄປໂຮງຮຽນ? ພໍ່ເຈົ້າຫຼືແມ່ເຈົ້າ? ຂ້ອຍບໍ່ຮູ້ພາສາລາວ. ບໍ່ຮູ້ພາສາລາວ. ໃຜເວົ້າໄດ້? ອັນຜູ້ເສື້ອຂາວນີ້ເພິ່ນເວົ້າພາສາລາວເປັນບໍ່? ເປັນ. ຮ້ອງເພິ່ນມາ ຮ້ອງເພິ່ນມາ. ຕະຈິງ ອັນອ້ອມໄປປ້າຢູ່ໄຫນ? ມາຫາແດ່ ມາຫາແດ່ ມາຫາແດ່. ມີໂຕະບໍ່? ມີໂຕະບໍ່? ບໍ່ມີແລ້ວ. ໂອເຄ ໂອເຄ ໄປໃສ? ເອົາ ນັ່ງໂຕະນຳອ້າຍນີ້ກໍໄດ້ບໍ່? ດຽວອ້າຍຊິຍໍເອົາ. ຂາຍກ້ວຍມີເງິນ. ຮະ? ຂາຍກ້ວຍ. ເພິ່ນເວົ້າລາວບໍ່ເປັນ ແລ້ວມາເວົ້ານຳອ້າຍນີ້. ອັນນີ້ ເອົາ ເຈົ້ານັ່ງໂຕະນີ້ກໍໄດ້. ດຽວອ້າຍຊິຍໍເອົາ. ບໍ່ເປັນຫຍັງ ເຈົ້ານັ່ງໂລດ ນັ່ງໂລດ ນັ່ງໂລດ ນັ່ງໂລດ. ເວົ້າ ເບິ່ງ ລາວນະ ລາວຮັບຈ້າງມັນ ລາວອັນນັ້ນເຮັດວຽກມັນ. ເຮັດວຽກມັນ. ໂດຍ. ມີຄົນຈ້າງລາວເລີຍ ລາວໄປເຮັດວຽກ. ບໍ່? ໂດຍ. ໂອເຄ ດຽວເດີ ເຈົ້າເປັນຫຍັງກັບລາວ? ເປັນພີ່ນ້ອງກັນ. ເປັນພີ່ນ້ອງກັນ. ໂດຍ ໂອເຄ ເຈົ້າຊື່ຈັ່ງໃດ? ແຕງຈິງ. ຊື່ຫຍັງເກາະ? ແຕງຈິງ. ຊື່ແຕງຈິງ. ແຕງຈິງ ຈິງ. ໂດຍ. ຜູ້ນີ້ຈິງໃຈ. ໃຈດີ. ໃຈດີເນາະ. ໂອເຄ ເຈົ້າກໍຮຽນຄືກັນບໍ່? ໂດຍ. ຍັງຮຽນຢູ່. ໂອ້ ມີແຕ່ຜູ້ມີການສຶກສາເບິດເລີຍ ພີ່ນ້ອງເອີຍ. ອັນນ່າ ເຈົ້າຮຽນຮອດສາຍຮຽນນຳກັນນີ້ບໍ່? ຮຽນນຳກັນ ຫ້ອງດຽວກັນ. ຫ້ອງດຽວກັນເບິດເລີຍ. ໂດຍ. ອັນເຈົ້າຈັກປີແລ້ວນ້ອງ? 14 ປີ. 14 ຜູ້ນີ້ 13 ເນາະ. ໂດຍ. ຜູ້ນີ້ເພິ່ນເວົ້າລາວໄດ້ນີ້ນະ. ເຂົາເປັນ ເຂົາເປັນຫຍັງ? ເຂົາເປັນລູກ ພໍ່ເປັນລາວ. ພໍ່ເປັນລາວ. ໂດຍ. ເວົ້າຫວຽດກັນເນາະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອົ້າ ພໍ່ເຈົ້າເປັນຄົນຫຍັງຊະລູກ? ຄົນລາວເທິງຄືກັນ. ອໍ ລາວ ແມ່ກໍລາວເທິງ ພໍ່ກໍລາວເທິງ. ໂດຍ. ກໍເລີຍເວົ້າຫວຽດ ບໍ່ແມ່ນເວົ້າຫວຽດ ເວົ້າລາວ ບໍ່ຄ່ອຍເກັ່ງປານໃດ. ອ້າວ ໃນໂຮງຮຽນເພິ່ນສອນພາສາຫຍັງ ເຂົາກໍວ່າສອນ ພາສາລາວຄືກັນ ແຕ່ວ່າລາວອ່ານບໍ່ເປັນ ລາວກໍເລີຍບໍ່ຮູ້ພາສາລາວໜ້ອຍໜຶ່ງ. ຮູ້ໜ້ອຍໜຶ່ງ ບໍ່ຮູ້ຫຼາຍ. ເບິ່ງຊົງຊິເວົ້າໄດ້ເນາະ ແຕ່ວ່າເວົ້າບໍ່ໄດ້ເນາະ. ໂດຍ. ໂອເຄ ໂອເຄ. ບໍ່ ອ້າຍຖາມກີ້ນີ້ວ່າລາວເອົາເງິນໃສໄປໂຮງຮຽນຫັ້ນນະ? ລາວໄປຫາເງິນ ອັນນັ້ນລະ ລາວໄປຫາຄົນລະ ມີຄົນຈ້າງລາວໄປເຮັດມັນ ລາວກໍເລີຍໄປເຮັດ. ໄປ. ໂດຍ. ວັນທິດວັນເສົາລາວວ່າງກໍເລີຍໄປ. ໂອ້ ພີ່ນ້ອງ ແລະ ຊຸມເຈົ້າຊິຕັ້ງຄຸຍກັນວ່າຊິຮຽນຮອດໃສ? ຮອດ ບໍ່ຮູ້ຄືກັນ. ຄືເຈົ້ານີ້ຕັ້ງໃຈຊິຮຽນຮອດໃສ? ຮອດ ມ.7 ຫັ້ນແຫຼະ ຈົບເລີຍ ຢາກໄດ້ຈົບເລີຍ. ຢາກໄດ້ຈົບເລີຍ. ໂດຍ. ຍ່າງໄປນຳກັນນີ້ບໍ່ແຕ່ລະມື້? ໂດຍ. ຫຼືວ່າຈັ່ງໃດ? ຍ່າງນຳກັນເລີຍ. ເຈົ້າກໍບໍ່ມີລົດຄືກັນອີກ? ບໍ່ມີ. ໂຕນີ້ເຮືອນເຈົ້າ? ບໍ່. ເຮືອນເຈົ້າຢູ່ໃສ? ພຸ້ນ ພຸ້ນ ໃກ້ໆເຮືອນລາວນີ້ແຫຼະ. ເຮືອນຫຼັງນ້ອຍໆນະ. ເຮືອນຫຼັງນ້ອຍໆຄືກັນ. ໂດຍ. ເຈົ້າກໍໄດ້. ເອົ້າ ມື້ນັ້ນຫັ້ນ ອ້າຍຕຽງເຫັນເຈົ້າຢູ່ໃສ? ເຫັນຊຸມເຈົ້າຢູ່ໃສ? ໄປຊ່ອນຫອຍ. ໄປຊ່ອນຫອຍ. ໂດຍ. ເບິ່ງບໍ່ຊົງຊິ ຍ່າງມາແຕ່ທາງໃດ? ໂດຍ. ທາງພຸ້ນ ທາງພີ້? ທາງພຸ້ນ. ມາແຕ່ທາງພຸ້ນ. ໄປຫາປູຫາປາຄືກັນຊຸມເຈົ້າກໍໄດ້. ໂດຍ. ບໍ່ຊົງຊິລົງ ໄປຄືກັນ. ໄປ. ບໍ່ຊົງຊິລົງຫ້ວຍລົງຮ່ອງຫັ້ນນະ ຄວາມໝາຍວ່າ ກໍໄປຄືກັນ ໄປນຳກັນເບິດເລີຍ. ໂດຍ. ໂອ້ ທັງຜູ້ໃຫຍ່ແລ້ວກໍເດັກນ້ອຍນຳ. ເດັກນ້ອຍອາຍຸເທົ່າໃດ? ອາຍຸ 5 ປີກໍໄປ. ມີແຕ່ຜູ້ເວົ້າດີນ້ອງໆເພິ່ນ. ໃຜຮຽນເກັ່ງກວ່າກັນສອງຄົນ? ເພິ່ນ. ໂອ້ ໂອ້ ໄມ່ທຳມະດາ. ເກັ່ງພາສາລາວຫຍັງ ເຈົ້າແຕກເບິດແຫຼະ. ພາສາລາວເກັ່ງໜ້ອຍໜຶ່ງ. ພາສາລາວເກັ່ງໜ້ອຍໜຶ່ງ. ໂດຍ. ອັນຄະນິດສາດເປັນບໍ່ ຄະນິດສາດ? ໜ້ອຍດຽວ. ໜ້ອຍດຽວ. ອັນ ເບິ່ງອ້າຍຕໍ່ໃສ່ກິນ ກິນເບກ. ອັນເຈົ້າ ພາສາລາວເຈົ້າເກັ່ງແມ່ນບໍ່? ພໍໄດ້ເນາະ. ໂດຍ ພໍໄດ້. ແຕ່ວ່າເລກເບີນີ້ບໍ່ປານໃດ. ບໍ່ປານໃດ. ບໍ່ປານໃດຄືກັນ. ພີ່ນ້ອງເອີຍ ແຕ່ວ່າກໍພໍໄດ້ຄືກັນ. ໂດຍ. ອ້າຍຖາມລາວວ່າ 7 ກັບ 9 ບວກກັນ ລາວວ່າລາວບໍ່ຈັກ ເທົ່າໃດ? 7 ບວກ 9 16. 16 ຫັ້ນເດ ຍັງໄວເດ ຜູ້ນີ້ໄວ. ແຕ່ເບິ່ງຄືຊົງຊິຮຽນເກັ່ງ ແຕ່ບໍ່ເກັ່ງເນາະ. ໂດຍ ລາວບໍ່ເກັ່ງ. ບໍ່ເກັ່ງປານໃດຕິ. ໂດດຮຽນເລື້ອຍໄປຈັກດອກ. ບໍ່ ລາວຕັ້ງໃຈຄືກັນ ຕັ້ງໃຈ ແຕ່ອ່ານບໍ່ອອກເລີຍ. ເພິ່ນວ່າຢາກຢ່າແລ້ວວ່າຊັ້ນ ເພິ່ນເວົ້ານຳອ້າຍກີ້ນີ້ ຢາກຢ່າແລ້ວ ຮຽນບໍ່ໄດ້. ເມື່ອຍແລ້ວ ເມື່ອຍແລ້ວ ຮຽນຫຼາຍເທື່ອແລ້ວ ບໍ່ຮູ້ເລີຍ. ເພິ່ນຢາກອອກແຫຼະຕອນນີ້ນະ. ເພິ່ນຕັ້ງໃຈຊ່ຳໃດ ເບິ່ງຟັງເບິ່ງ. ອົດເອົາ ໃຈເຢັນໆ ດຽວກໍເປັນ ດຽວກໍເປັນ. ຍັງຕິດຕົວໃດ? ແຕ່ວ່າຊິຈົບ ປ.5 ນີ້ລາວກໍຈະອອກເລີຍ. ເອົາ ອໍ ຊິອອກມາເຮັດຫຍັງບັດນີ້ຫັ້ນນະ? ຊິວ່າຫາເງິນນີ້ແຫຼະ ຫາເງິນຊື້ເຂົ້າຊື້ນັ້ນຫັ້ນແຫຼະ ຊື້ຂອງກິນ. ອ້າຍຖາມວ່າ ຖາມເພິ່ນວ່າເພິ່ນເຂົ້າກໍເບິດແລ້ວວ່າຊັ້ນ ຖາມກີ້ນີ້. ໂດຍ ເຂົ້າລາວກໍໝົດແລ້ວ. ເຈົ້າມີເຂົ້າຢູ່ບໍ່ເຈົ້າ? ເຈົ້າກໍບໍ່ມີຄືກັນ. ໂດຍ. ເອົ້າ ຄືວ່າຈັ່ງຊັ້ນບາດນີ້ ມີແຕ່ຜູ້ບໍ່ມີເຂົ້າມີນ້ຳ. ມັນຊຸມເຈົ້າຊື້ເຂົ້າກິນບໍ່ນ້ອງ ແຕ່ລະ ໂດຍ ແຕ່ລະມື້? ຊື້ເຂົ້າກິນ. ບໍ່ມີນາ? ບໍ່ ໂດຍ. ໄຮ່ກໍບໍ່ມີ? ບໍ່ມີໄຮ່ເລີຍ ບໍ່ມີສວນຊ້ຳ. ເອົ້າ ໂອ້ຍເນາະ ເມື່ອຍເດ້. ລາວຊິເວົ້າຫຍັງ? ເວົ້າກ່ອນ. ເປັນຄົນທີ່ຄິດໃຊ້ສະໝອງດົນ ເບິ່ງຊົງນີ້ຄິດດົນເພື່ອລາວຊິເວົ້າໄດ້. ເຈົ້າວ່າຊິເວົ້າຫຍັງກີ້ນີ້? ເອົາ ເວົ້າເບິ່ງ ເວົ້າເບິ່ງ ເວົ້າເບິ່ງ. ລືມຈ້ອຍ. ລາວວ່າແມ່ເຖົ້າລາວເຮັດ ແຕ່ວ່າເຮັດປີໜຶ່ງກໍໄດ້ສອງເປົາສາມເປົາໜຶ່ງ. ເຮັດໄຮ່ບໍ່ລະ? ເຮັດໄຮ່ບໍ່? ໂດຍ. ໂອ້ ບໍ່ພໍກິນເລີຍ. ບໍ່ພໍກິນເລີຍ. ໂດຍ. 2 ເດືອນກໍໝົດເລີຍ. ບໍ່ຮອດປີ. ໂອເຄ ເອົາໄມ້ໃສ່ຄໍເຈົ້າດູ ເຈົ້າບີບເອົາໄມ້ ນີ້ບີບຊິ ບີບຊິ ບີບເອົາ ບີບ ໂອເຄ ແລ້ວໃສ່ຄໍຜູ້ນີ້ ສຽງມັນຊິດີກ່ອນ. ໂອເຄ ພີ່ນ້ອງ ດຽວຖາມຄອບຄົວເຈົ້າໜ້ອຍໜຶ່ງ ເຈົ້າຢູ່ຈັກຄົນນະ? ຫົກ. ມີເຈົ້າ ມີພໍ່ ມີແມ່ ມີນ້ອງສອງສາມຄົນ ມີນ້ອງອີກສາມຄົນ. ເຈົ້າເປັນລູກກົກຄືກັນ? ໂດຍ ລູກກົກ. ມີນ້ອງສາມຄົນນະ ຜູ້ຊາຍຫຼືຜູ້ຍິງ? ໜຶ່ງ ສອງ ສາມ. ຜູ້ຍິງ ຜູ້ຍິງຄົນໜຶ່ງ ຜູ້ຊາຍສອງ. ສອງຄົນ. ຮະ? ສອງຄົນກໍແລ້ວ. ຜູ້ຍິງສອງຄົນ ນ້ອງກັບຜູ້ນີ້ເນາະ. ສະຫຼຸບມີຈັກຄົນ? ແມ່ເຈົ້າມີລູກຈັກຄົນລວມທັງເຈົ້າ? ສີ່. ສີ່ຄົນ. ໂດຍ ຜູ້ຍິງສອງ ຊາຍສອງ. ໂອເຄ ໂອເຄ ຜູ້ຍິງນີ້ສອງທັງລາວນີ້ ແລ້ວກະມີຜູ້ຊາຍອີກສອງຄົນເນາະ. ໄດ້ເງິນໄປ ອັນນີ້ນະ ຕ່າງພໍ່ຕ່າງແມ່. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ລາວກັບພໍ່ແມ່ລາວຕ່າງຫາກ ເຈົ້າກັບພໍ່ແມ່ຕ່າງຫາກ ໂດຍ ແຕ່ວ່າເປັນພີ່ນ້ອງກັນ. ໂດຍ. ແຕ່ເປັນພີ່ນ້ອງຢູ່ໃກ້ກັນວ່າຊັ້ນຊະ. ໂດຍ. ເຮືອນຊານກໍບໍ່ໄດ້ຕ່າງກັນ ເຮືອນຫຼັງນ້ອຍໆຄືກັນຢູ່ພັງພຸ້ນ. ໂດຍ. ເນາະ ແລະ ທຸກຍາກຄືກັນຫັ້ນແຫຼະ ເວົ້າງ່າຍໆ ໂດຍ ກໍໄດ້ ທຸກຍາກນຳກັນທັງສອງຄອບຄົວເນາະ. ແຕ່ວ່າກໍມີການສຶກສາເບິດສອງ ນ້ອງເພິ່ນກໍໄດ້. ເຈົ້າເອງຫັ້ນຕັ້ງໃຈຊິຮຽນຮອດ ມ.7. ໂດຍ. ຖ້າມີທຶນຮຽນ. ໂດຍ. ຖ້າບໍ່ມີທຶນກໍຄືຊິອອກເລີຍ. ອອກພ້ອມກັນປີໜ້ານີ້. ໂດຍ. ໂອ້ຍ ຄັນມີທຶນກໍຊິຮຽນຕໍ່ຄືກັນ. ຮຽນຮອດ ມ.7 ມັນໄດ້ຫຍັງບັດນີ້? ຢາກສຶກສາໃຫ້ຮູ້. ຢາກມີຄວາມຮູ້ຫຼາຍໆແດ່. ໂດຍ. ໂອເຄ ໂອເຄ ເພາະອ້າຍເອງກໍຈົບ ອ້າຍກໍຈົບ ປ.4 ໄດ໋ ກໍຈົບ ປ.4 ຄືກັນ ກັບບໍ່ຕຽງນີ້ ຮຽນນຳກັນ ອອກມາຫາເງິນນີ້ແຫຼະ ຊຸມອ້າຍກໍໄດ້ ຄອບຄົວແຕ່ກໍທຸກຍາກ ກໍຄືນ້ອງເພິ່ນວ່ານີ້ແຫຼະ ແຕ່ວ່າກໍພໍອ່ານໄດ້ຂຽນອອກ ແລະ ຄັນວ່າຮຽນ ມ. ເຈົ້າຊິໄປແນວໃດບັດນີ້ ຄືເຈົ້າ? ກະຍ່າງເອົາ. ປ້າ ເພື່ອຮອດບ້ານດົງ ບ້ານດົງພຸ້ນລະຫວາ? ໂດຍ. ມັນຫຼາຍຫຼັກຢູ່ໃດ໋ພີ່ນ້ອງ ຫົກເຈັດຫຼັກໄປຈັກ ຄັນວ່າບໍ່ກົວ ຍາມໃດເຈົ້າຊິຮອດ ຫຼົບໄປຫຼົບມາ ບໍ່ມີລົດຖີບລົດຫຍັງກໍບໍ່ມີເລີຍບໍ່ໃນເຮືອນຫັ້ນນະ? ບໍ່ມີ ລົດຈັກລົດຫຍັງບໍ່ມີຈັກດີ້ເລີຍ? ບໍ່ມີຈັກດີ້. ອໍ ອ້າວ ພີ່ນ້ອງເອີຍເນາະ ຊ່າງເປັນແທ້ ອຸປະກອນການຮຽນອີ່ຫຍັງຕ່າງໆ ເຈົ້າຄົບບໍ່ແຫຼະ? ກະຄົບໜ້ອຍໜຶ່ງ ບໍ່ຄົບແດ່. ເອົາ ຂາດຫຍັງ ເອົາ ເວົ້າຊີ້ກ່ອນ. ປຶ້ມນີ້ແຫຼະ ປຶ້ມໝົດໄວ. ປຶ້ມໝົດໄວ. ໂດຍ ມິກນຳ. ຍັງຈັກເຫຼັ້ມດຽວນີ້? ຍັງເຫຼືອສອງເຫຼັ້ມໜຶ່ງ. ຍັງເຫຼືອສອງເຫຼັ້ມໜຶ່ງ. ໂອເຄ ໂອເຄ ພີ່ນ້ອງເອີຍ ແຕ່ລະມື້ພາກັນກິນເຂົ້າກັບຫຍັງ? ບາງເທື່ອກະກິນກັບຜັກ. ກິນກັບຜັກ. ໂດຍ. ຫຼັກໆເລີຍກິນກັບຜັກ. ໂດຍ. ແລ້ວກະມື້ໃດເຈົ້າວ່າງກໍໄປຫາປູຫາປາ ຫາຊ້ອນຢູ່ຄອງຢູ່ໜອງພຸ້ນລະມາກິນບໍ່ລະ? ໂດຍ. ໄດ້ເງິນໄປໂຮງຮຽນມື້ລະຈັກພັນ? 5,000. 5,000 ກີບ. ຫຼາຍສຸດເທົ່າໃດ? 10,000. 10,000 ຫຼາຍສຸດແລ້ວ 10,000 ນີ້. ໂດຍ. ໝູ່ໃນຫ້ອງເຈົ້າຫຼາຍບໍ່? ຫຼາຍ. ຫຼາຍ. ເຂົາເຈົ້າມີລົດມີລາງໄປໂຮງຮຽນເບິດລະບໍ່? ບໍ່. ຜູ້ມີຜູ້ບໍ່ບໍ? ໂດຍ. ຜູ້ມີກໍມີ ຜູ້ບໍ່ມີກໍບໍ່ມີ. ເຈົ້າອອກກ້ອງນຳອ້າຍນີ້ບໍ່ອາຍບໍ? ບໍ່. ບໍ່ອາຍ. ບາງຄົນອາຍເດ້ພີ່ນ້ອງ ບໍ່ໄດ້ ແຕ່ວ່ານ້ອງເພິ່ນນີ້ເວົ້າໄດ້ປົກກະຕິ. ໂອເຄ ຍາມໃດຊິຮອດ 15? ເຈົ້າ 14 ແມ່ນບໍ່? ໂດຍ. ວັນເກີດເດືອນຫຍັງ? ເດືອນ 10. ເດືອນ 10 ວັນທີຫຍັງ? ວັນທີ 18. ວັນທີ 18. ໂອ້ ຈື່ຄັກແນ່ ມັນຖືກເດືອນຫຍັງເດ້ ເດືອນ 10? ເດືອນຕຸລາ. ເດືອນຕຸລາ. ໂອ້ ຈື່ຄັກແນ່ອີກ ຕຸລາແມ່ນບໍ່? ຕຸລາ ໜຶ່ງ ສອງ ສາມ ຕຸລາບໍ່ແມ່ນເດືອນ 8 ບໍ່? ແມ່ນບໍ່? ບໍ່ແມ່ນ ບໍ່ແມ່ນເນາະ ເດືອນ 10 ເນາະ. ອ້າຍກໍຢາກລືມແຫຼະ. ຈິງ ອາຍຸກໍ 13 ມັນເຕະກັນ ຕິດມາລ້ຽງປາຢູ່ສອງສາມ. ລາວວ່າອາຍຸລາວນະໃກ້ຊິຮອດ 13 ແລ້ວ. ໃກ້ຊິຮອດ 13 12 ໃກ້ຊິຮອດ 13 ແລ້ວ. ຍາມໃດລະຊິຮອດ 13? ເດືອນໃດນ້ອງ? ຄັນເວົ້າຫຼັກໆຫັ້ນນະ ລາວອາຍຸ 12. ຍາມໃດຊິຮອດ 13 ບັດ? ປີ 2028 ພຸ້ນ. ຮະ? ປີ 2027 ບໍ່? ລືມແລ້ວ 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 ເບິ່ງຊົງ. ໂອເຄ ປີ 2027 ແຕ່ວ່າຕອນນີ້ 2026 ເນາະ. ໂດຍ ໂອເຄ ບໍ່ເປັນຫຍັງ ແຕ່ວ່ານ້ອງເພິ່ນກໍໂອເຄ ເວົ້າດີເບິດ ມາລະຍາດດີເບິດສອງຄົນ. ໂອເຄ ເປັນຫຍັງ ເວົ້າໄດ້ເນາະ. ວັນຢຸດຊຸມເຈົ້າພາກັນເຮັດຫຍັງ? ກະໄປຫາວຽກເຮັດນີ້ແຫຼະ ວັນທິດວັນເສົາ. ຄັນນາຍຄູພັກວ່າ ພັກວັນຈັນ ຫຼືວ່າອັງຄານນີ້ ກະຊິໄປຫາປູປາກິນນີ້ແຫຼະ. ຄືໄປຄືບ່າວຕຽງເຫັນມື້ນັ້ນ. ໂດຍ ຫຼືວ່າຊິໄປຫາປີກ້ວຍເອົາໄປຂາຍ. ເພິ່ນເວົ້າຫຍັງ? ລາວວ່າໄປຫາປີກ້ວຍຂາຍເອົາ. ໂອ້ ມາຊື້ເຂົ້ານະ. ໄປຂາຍຢູ່ໃສຮະ? ຢູ່ບ້ານດົງ ຢູ່ນີ້ສະກີ. ບໍ່ເປັນຫຍັງ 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 ຢາກລົງເລີຍນ້ອງ. ໄປຂາຍ ເຂົາເຈົ້າຮັບຊື້ບໍ່ລະ? ຮັບຊື້ ຮັບຊື້ປີ. ໂດຍ. ໄດ້ເທື່ອເທົ່າໃດສ່ວນຫຼາຍແຕ່ເກົ່າ ໄປຂາຍແຕ່ເກົ່າ? 50 ຫຼືວ່າແສນໜຶ່ງນີ້ແຫຼະ. ປີຢູ່ໃສ? ປີຊຸມເຈົ້າເອງບໍ່ ຫຼືວ່າແບບໃດ? ໃນສວນແມ່ເຖົ້າ ເອົາຢູ່ສວນແມ່ເຖົ້າ. ໄປນຳກັນ. ໂດຍ. ໄປຫານຳກັນ ພໍໄດ້ເງິນຮຽນເນາະ. ໂດຍ. ພີ່ນ້ອງ ຄັນສົມມຸດວ່າຂໍຫຍັງກໍໄດ້ຕອນນີ້ຢ່າງໜຶ່ງ ເຈົ້າຈະຂໍຫຍັງ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂອ້ໂຫ ຕໍ່ມາເດ້ ນອກຈາກເຮືອນເດ້? ກະຊິໄດ້ລົດໄປຮຽນຫັ້ນແຫຼະ. ຢາກໄດ້ລົດໄປຮຽນ. ລົດຫຍັງລະບັດນີ້? ລົດ ລົດຫຍັງກໍໄດ້ ເອົາໄດ້ໝົດເລີຍ. ຂໍແຄ່ເປັນລົດ. ໂດຍ ຂໍໄດ້ຂີ່ແຫຼະ. ໂອເຄ ເພາະວ່າລົດມັນກໍມີຫຼາຍປະເພດ ລົດຖີບ ລົດຖີບໄຟຟ້າ ລົດຈັກ ລົດກະບະ ລົດເກັງ ລົດຕູ້ ມໍເຕີໄຊ ບໍ ກໍວ່າໄປ. ເອົາແມ່ນ ແຕ່ວ່າມັນກໍມີຫຼາຍລົດເດ້ ຄືລົດອ້າຍກໍລົດກະບະຊີ້ ມັນຕ້ອງເວົ້າໄປຫຼາຍຢ່າງ. ລົດຖີບກໍໄດ້ບໍ່? ລົດຖີບກໍໄດ້ເນາະ. ໂດຍ. ສົມມຸດວ່າໝູ່ຂີ່ລົດຈັກ ເຈົ້າຂີ່ລົດຖີບ ບໍ່ອາຍໝູ່ບໍ່ລະ? ບໍ່. ຄູ່ມື້ນີ້ກໍຍ່າງເນາະ. ໂດຍ. ຄູ່ມື້ນີ້ກໍຍັງຍ່າງ. ໝູ່ລຸ້ນດຽວກັບເຈົ້າ ຮຽນຫ້ອງດຽວເຈົ້າ ມີບໍ່ຜູ້ຂີ່ລົດຈັກ? ມີ. ມີຄືກັນ. ມີແຕ່ຄົນໄດ້ລົດຈັກໝົດ. ມີຄົນໄດ້ລົດຈັກເບິດແຫຼະ. ໂດຍ. ລົດຖີບໄຟຟ້າ. ມີແຕ່ເຮົານີ້ແຫຼະ ເຂົານະບ້ານດຽວກັນນະ ເຂົາໂຮງຮຽນໃກ້ໆເຮືອນ. ບໍ່? ໂດຍ. ໂຮງຮຽນນະ ໄປຊິຮອດເຮືອນນີ້ນະ 3 ຫຼັກກວ່າພຸ້ນ. 3 ຫຼັກແມ່ນບໍ່ ຊຸມເຈົ້າຍ່າງໄປແຕ່ລະມື້ນີ້? ໂດຍ. ຖາມລາວດູ ຄັນວ່າໃຫ້ຂໍຫຍັງກໍໄດ້ຈັກຢ່າງສອງຢ່າງ ລາວຢາກຂໍຫຍັງ? ຢ່າງໜຶ່ງກ່ອນ ເອົາ ຢາກໄດ້ຫຍັງ? ລາວຢາກໄດ້ເຮືອນຄືກັນ. ຢາກໄດ້ເຮືອນຄືກັນ. ໂດຍ. ຢາກໄດ້ເຮືອນແບບໃດບັດນີ້? ແບບໃດກໍໄດ້ເລີຍລະວະ. ຄູ່ເຮືອນຊຸມື້ນີ້ມັນຢູ່ບໍ່ໄດ້ບໍ? ໂດຍ ໃຫ້ດີກວ່ານັ້ນໜ້ອຍໜຶ່ງ. ດີກວ່ານັ້ນໜ້ອຍໜຶ່ງ. ໄດ້ຢູ່ ໄດ້ກໍໄດ້ລະ. ຖາມລາວອີກດູ ນອກຈາກເຮືອນລາວຢາກໄດ້ຫຍັງ? ບໍ່ຢາກເບິ່ງຈົນຮອດປີ. ເຮືອນລົດຄືກັນ ອັນດຽວກັນເລີຍບັດນີ້. ໂອ້ຍ ລົດຫຍັງ? ຕ້ອງຖາມອີກ ລົດຫຍັງບັດນີ້? ເອົ້າ ລົດແນວນັ້ນເລີຍ ລົດແບບໃດກໍໄດ້. ລົດແບບໃດກໍໄດ້ຄືກັນອີກ. ໂອເຄ ພີ່ນ້ອງເອີຍ ຄັນໄດ້ຄັນໜຶ່ງກໍຊ້ອນສາມຄົນບໍ່? ເຈົ້າໄປ ສີ່ ສີ່ຄົນ. ຄັນວ່າລົດຖີບຢ່າງໜ້ອຍກໍຕ້ອງສອງຄັນເນາະ ຊ້ອນກັນ. ເອົາ ເວົ້າໂຕມັນງ່າຍໆກ່ອນ. ລົດຖີບຄັນລະ 2000 ກວ່າບາດນີ້. ໂອ້ຍ ລົດຈັກມັນແພງເດີເຮີ້ຍ. ເທົ່າໃດລົດຈັກຢູ່ພີ້? ແມ່ນ 10 ປາຍລ້ານພຸ້ນບໍ່? ບໍ່ຮູ້ຄືກັນ. ປະມານ 20,000 ກວ່າບາດແຫຼະ ປະມານນັ້ນ ລົດຈັກ. ແລ້ວກະເວົ້າງ່າຍໆ ຕາມນ້ອງເພິ່ນ ຟັງນ້ອງເພິ່ນເວົ້ານີ້ ຜູ້ນີ້ກະເຂົ້າບໍ່ມີ ຜູ້ນີ້ກະເຂົ້າບໍ່ມີ ເຂົ້າຂາດແລງ ແກງຂາດໝໍ້ ຂາດທຸກຢ່າງນະ ເວົ້າງ່າຍໆກໍໄດ້ເນາະ. ຄັນສົມມຸດອ້າຍຊິເອົາເງິນໃຫ້ເຈົ້ານີ້ 100,000 ຕອນນີ້ເຈົ້າຊິໄປຊື້ຫຍັງ? ໄປຊື້ເຂົ້າ. ໄປຊື້ເຂົ້າ. ໂດຍ. ເບິດອີ່ຫຼີລໍບໍ່ເຂົ້າ ຫຼືວ່າຍັງພໍໄດ້ມາດ້າມຖ້ວຍດ້າມໂລ? ເຫຼືອແຕ່ຕິບໜຶ່ງ. ເຫຼືອແຕ່ຕິບ. ໂອ້ຍເນາະ ຜູ້ນີ້ກໍວ່າເບິດແລ້ວ ຜູ້ນີ້ກໍວ່າເບິດອີ່ຫຼີລໍກີ້ນີ້ນະ ພີ່ນ້ອງເອີຍ. ດຽວອ້າຍຊິເມືອເບິ່ງຢູ່ເຮືອນເບິ່ງກ່ອນ ຄັນວ່າ ແຕ່ວ່າມື້ນີ້ມືດແລ້ວ ບໍ່ໄດ້ ຕ້ອງໄປເບິ່ງຢູ່ເຮືອນເພິ່ນໃໝ່. ອ້າຍມີຢູ່ເຂົ້າ ດຽວຈະເອົາເຂົ້າໃຫ້ເດີ. ໂດຍ. ດຽວຈະເອົາເຂົ້າໃຫ້ ພໍໄດ້ມາກ່ອນ ມີເຂົ້າເປັນໂລຢູ່ໃນລົດຫັ້ນແຫຼະພີ່ນ້ອງ. ຊິແມ່ນເຂົ້າເຈົ້າຫຼືເຂົ້າໜຽວບາດນີ້ ເບິ່ງກ່ອນ. ມື້ອື່ນເຂົ້າໂຮງຮຽນເນາະ? ບໍ່ ແມ່ຄູວ່າ ແມ່ນແລ້ວເນາະ. ໂອເຄ ອ້າຍ ມື້ວັນຈັນພຸ້ນເນາະ. ມື້ວັນຈັນ ໂດຍ. ແລ້ວຊິພາກັນໄປໃສມື້ອື່ນ ສົມມຸດວ່າ? ຊິໄປຫາຄືເກົ່າຫັ້ນແຫຼະ ໄປຫາປາຫາປູຫັ້ນແຫຼະ. ໄປຫາປາຫາປູ. ໂອເຄ ໂອເຄ. ບໍ່ເປັນຫຍັງ ອ້າຍຊິເອົາອັນນີ້ໄວ້ໃຫ້ຊຸມເຈົ້າຄົນລະໃບ. ຊິເອົາເງິນໃຫ້ ເອົາໄວ້ຕິດໂຕ. ຊິເອົາໃຫ້ຄົນລະໃບກ່ອນເດີ. ອ່ະ ໃຫ້ຄົນລະໃບ. ຂອບໃຈ. ຂອບໃຈ. ອ່ະ ໃຫ້ຜູ້ນັ້ນໃບໜຶ່ງ ໃຫ້ຜູ້ນັ້ນໃບໜຶ່ງ. ຂອບໃຈຫຼາຍໆ. ພໍໄດ້ໄປໂຮງຮຽນມື້ວັນຈັນເດີ ຄັນບໍ່ເບິດກ່ອນ. ໂອເຄ ເບິ່ງ ດຽວອ້າຍຊິເອົາລົດຢູ່ພຸ້ນບາດນີ້ພີ່ນ້ອງເອີຍ. ໄປ ຍ່າງໄປລົດນຳອ້າຍກໍໄດ້ ຊິເອົາເຄື່ອງໃຫ້ ໄປ. ໄປ ໄປ ຍ່າງໄປເລີຍ. ໂອ້ ຫົວພຽງຫົວເນາະ. ໄປໂລດ ໄປໂລດ. ເຮືອນນ້ອງໆ ຕິ ພີ່ນ້ອງ ຢູ່ພູ ອັນນີ້ເປັນພູເດ້ ຢູ່ຮິມທາງຢູ່ ແຕ່ວ່າເປັນຢູ່ນອກໆ ພີ້. ອັນນະບ່າວ ອັນນະບ່າວ ເຫຼືອເຂົ້າຢູ່ນະ. ໂອເຄ ເຫຼືອຢູ່ ເພິ່ນວ່າເພິ່ນບໍ່ມີເຂົ້າ. ເອົາລະ ມາເອົານຳອ້າຍນີ້. ເບິ່ງຊົງຄືຊິແມ່ນເຂົ້າເຈົ້າ ອ້າຍເບິ່ງ ເຂົ້າເຈົ້າ ເຈົ້າກໍຫຸງເອົາ. ໂອເຄ ເປີດທ້າຍນະ ເປີດເປັນບໍ່? ເປີດດູຮະ ເປີດດູ ໃຫ້ເປີດເປັນ ດຶງມາໂລດ. ດຽວ ໂອເຄ ເອົານີ້ ໃຫ້ຄົນລະສອງຖົງເດີ. ໂອເຄ ໃຫ້ຄົນລະສອງຖົງເລີຍ. ຄືຊິແມ່ນເຂົ້າເຈົ້າເດີ ອ້າຍເບິ່ງເດີ ຄືຊິແມ່ນເຂົ້າເຈົ້າເນາະ ເຂົ້າເຈົ້າເນາະ. ໂດຍ. ແລ້ວໄປຫຸງເອົາ ເບິ່ງກ່ອນ ມັນຢູ່ໃສເດ້ບັດນີ້. ກໍອ້າຍຊິເອົານີ້ໃຫ້ ຈັບໃຫ້ອ້າຍນີ້ ເປັນຕາກ້ອງໃຫ້ນີ້. ຄືຊິໄດ້ຢູ່ດອກເບິ່ງຊົງ. ອັນນີ້ເພິ່ນເອີ້ນຫຍັງຢູ່ພີ້? ໝີ່. ເອີ້ນໝີ່ຊື່ໆບໍ່? ໂດຍ. ໝີ່ກົວ. ໂດຍ. ໂອເຄ ໝີ່ກົວເນາະ. ແມ່ນຢູ່ ອ້າຍກໍໄດ້ຍິນເລື້ອຍຢູ່ ໝີ່ກົວ ໝີ່ກົວ. ໝາກໍຢາກໄດ້ບໍ່? ໂອເຄ ເອົາ ເບິ່ງ ອ້າຍຊິເອົານີ້ໃຫ້ນຳ ໝີ່ກົວ ໝີ່ກົວ. ໂອເຄ ໂອ້ ຕາກ້ອງໃໝ່ຄັກອີ່ຫຼີເວີຍ. ໂອ້ ພິລຶກ ເກັ່ງຂະໜາດ. ເອົາ ອ້າຍໃຫ້ຊຸມເຈົ້າ ເອົາໂລດ ເອົາຄົນລະອັນ. ເອົາ ຂອບໃຈ ເອົາເທົ່າໃດກໍຂອບໃຈ. ເອົາເມືອສູ່ນ້ອງກິນເດີ. ໂດຍ. ໂອເຄ ມັນມືດແດ່ໜ້ອຍໜຶ່ງພີ່ນ້ອງເອີຍ ແຕ່ມື້ໜ້າຊິມາຫານ້ອງໆເພິ່ນໃໝ່ຈັ່ງໃດກໍໄດ້. ໂອເຄ ບໍ່ມີຖົງໃສ່ຊ້ຳ. ເອົາລະ ຢູ່ໃກ້ໆໜຶ່ງບໍ່ເປັນຫຍັງດອກ. ໂດຍ. ໂອເຄ ຕັ້ງໃຈຮຽນເດີນ້ອງເດີ ເບິດສອງຄົນເດີ. ໂດຍ. ດຽວຄັນວ່າ ບີບຫົວມັນ ເບິ່ງ ອ້າຍຂໍໂທດ ຂໍໂທດເດີ. ໂດຍ. ໂອເຄ ຄັນອ້າຍວ່າງ ອັນໃດ ຈັບກ່ອນ ຄັນອ້າຍວ່າງມື້ໜ້າ ດຽວ ຫຼືວ່າມື້ອື່ນ ດຽວຊິມາຫາໃໝ່ເດີ. ໂດຍ. ຊິໄປສອນນຳຊຸມເຈົ້າ. ຈັກໂມງຊຸມເຈົ້າໄປ? ປະມານ 11 ໂມງ. ໂອ້ ຊິມາທັນບໍ່? ປຸ ອ້າຍຢູ່ເຊໂປນພຸ້ນ. ກໍບໍ່ເປັນຫຍັງ ແລ້ວຈັ່ງວ່າກັນ. ໃຜມີໂທລະສັບ? ມີຢູ່. ອ້າຍຕຽງເອົາໄວ້ແລ້ວບໍ່? ບໍ່. ດຽວອ້າຍຊິເອົາກໍໄດ້. ເອົາເຟສກໍໄດ້. ໂອເຄ ໂອເຄ ເອົາມືໄວ້ກ່ອນ ເອົາ ເມືອໄວ້ກ່ອນໄປ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ ບໍ່ເປັນຫຍັງ ເອົາໄປໄວ້ກ່ອນພຸ້ນນະ. ໂອ້ ຕາກ້ອງບໍ່ທຳມະດາ. ໂອເຄ ເອົາໄປໄວ້ກ່ອນ ບໍ່ມີຖົງໃສ່ໃຫ້. ໄປພີ່ນ້ອງເອີຍ ທາງບ່າວລີກະຊິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມາຫານ້ອງໆເພິ່ນ ຕອນແລກເຮົາວ່າຊິຄຸຍກັບນ້ອງໃຈດີບໍ? ໃຈດີ ໃຈດີ ແຕງຈິງ. ໃຈດີກັບແຕງຫຍັງເກາະ? ແຕງຈິງ. ແຕງຈິງ. ໂດຍ. ໂອ້ ຊິຊື່ຈິງໃຈກໍບໍ່ເນາະ. ໂອເຄ ນ້ອງເພິ່ນກໍມາລະຍາດດີເບິດສອງຄົນ ເວົ້າຈາດີເນາະພີ່ນ້ອງ ເປັນຄົນມີການສຶກສາເບິດທັງສອງຄົນເລີຍ. ເປັນເຄສໃໝ່ປ້າຍແດງທີ່ທາງອ້າຍຕຽງເພິ່ນມາພໍ້ ແລ້ວກໍບ່າວລີໄດ້ມາຄຸຍນຳເປັນຄັ້ງແລກ. ກໍຊິມື້ໜ້າມື້ໃນມີໂອກາດຊິໄປຢ້ຽມຢາມເບິ່ງຢູ່ເຮືອນນ້ອງເພິ່ນ ແຕ່ວ່າມື້ນີ້ເຫັນມັນຄົນຫຼາຍ ຢ້ານມັນວຸ່ນວາຍກັນ ກໍເລີຍມື້ໜ້າກ່ອນຈັ່ງໄປເນາະ. ຈັ່ງໃດກໍຈັ່ງວ່າກັນ. ຝາກນ້ອງໆເພິ່ນແດ່ພີ່ນ້ອງ. ສະບາຍດີ ບາຍບາຍ. ປິດລົດ.